ຂໍອະນຸຍາດເດີ. ລູກເພິ່ນເສຍ ລູກລຸງຄຳເພິ່ນເສຍແກ່ກ່ອນເຂື່ອນແຕກເນາະ ປະມານປີໜຶ່ງ ເພິ່ນວ່າ ກ່ອນເນຍປີໜຶ່ງ ບ້ານລ້າງແລ້ວ ແລ້ວກໍເປັນວັດລ້າງເນາະ ຕັ້ງໄວ້ເນາະ ກໍເລີ່ມມີການມາຕັ້ງຖານໃໝ່ແລ້ວ ມີຜູ້ເສຍກໍເຂົາເຈົ້າມາຕັ້ງໄວ້. ໂອ້ ພັງພອນ ມີຮອດພັງພອນ. ສະບາຍດີພີ່ນ້ອງ ຕອນນີ້ຢູ່ທີ່ບ້ານໃໝ່ ເມືອງສະໜາມໄຊ ແຂວງອັດຕະປືເນາະ. ມີລຸງເພິ່ນຜູ້ໜຶ່ງຈາກສະວີເດັນເນາະ ເພິ່ນເປັນຄົນລາວນີ້ແຫຼະ ຢູ່ທາງສະວີເດັນ ໄດ້ຂໍມາຢາກເຫັນສະຖານທີ່ບ້ານເກີດຂອງລູກບຸນທຳເພິ່ນເນາະ ແຕ່ກ່ອນເນາະ ຢາກໃຫ້ເຮົາຖ່າຍຄລິບໃຫ້ເພິ່ນເບິ່ງອີກເທື່ອໜຶ່ງເນາະ ເພາະວ່າສະຖານທີ່ນີ້ກໍຄືສະຖານທີ່ຖິ່ນຖານບ້ານເກີດຂອງລູກສາວລູກບຸນທຳຂອງພໍ່ຄຳເພິ່ນທີ່ຢູ່ທາງສະວີເດັນເນາະ ແລະ ອັນນີ້ກໍຄືບໍລິເວນວັດເນາະ ວັດແຕ່ກ່ອນຈະເປັນໝູ່ບ້ານທີ່ອຸດົມສົມບູນຄັກ ເພາະວ່າກ່ອນບໍ່ທັນເກີດນ້ຳຖ້ວມນະພີ່ນ້ອງ ເປັນໝູ່ບ້ານທີ່ອຸດົມສົມບູນ ແລ້ວກະຜູ້ຄົນກໍຄືຊິຫຼາຍນະ ກໍຄືຊິມ່ວນຊື່ນຄັກທາງນີ້. ອັນນີ້ເພິ່ນຢາກເຫັນສະຖານທີ່ບໍລິເວນອັນນີ້ເນາະ ອັນນີ້ຄືບໍລິເວນວັດ ສະຖານທີ່ ຂໍອະນຸຍາດເດີ ແລ້ວກະເພິ່ນຢາກເຫັນອັນນັ້ນ ທາດເນາະ ພະທາດ ທີ່ບ່ອນກະດູກລູກສາວເພິ່ນນີ້ ເຮົາກໍຄືຊິບໍ່ເຫັນດອກ ເພາະວ່າກ່ອນເກີດ ລູກເພິ່ນເສຍ ລູກລຸງຄຳເພິ່ນເສຍແກ່ກ່ອນເຂື່ອນແຕກເນາະ ປະມານປີໜຶ່ງ ເພິ່ນວ່າ ກ່ອນເນຍປີໜຶ່ງ ແລ້ວກະເພິ່ນວ່າໄດ້ມາໄວ້ຢູ່ນີ້ ແລ້ວກະຖ້າເພິ່ນມາມ້ຽນໄວ້ຢູ່ນີ້ກໍໜ້າຈະບໍ່ເຫັນ ເພາະວ່າທາດທີ່ມາຕັ້ງໃໝ່ນີ້ໜ້າຈະຫຼັງເຂື່ອນແຕກເນາະ. ມີແຕ່ຊິຖ່າຍໃຫ້ເບິ່ງບັນຍາກາດ ແລ້ວກະບໍລິເວນພາຍໃນວັດເພິ່ນ ແລ້ວກະໝູ່ບ້ານເພິ່ນເນາະ. ກໍບໍ່ແນ່ໃຈວ່າອັນນີ້ຄືວັດທົ່ງບໍ່ນະ ເພາະວ່າບ້ານໃໝ່ກໍມີຢູ່ບ້ານດຽວ ຢູ່ເມືອງສະໜາມໄຊ ແລ້ວກະກາຍເປັນບ້ານລ້າງແລ້ວ ແລ້ວກະເປັນວັດລ້າງເນາະ. ກະຫົກເຮືອປ່າຫຍ້າເນາະ ບ່ອນໃດເຂົາເຈົ້າຕັ້ງທາດໃໝ່ກະມາອະນາໄມຢູ່ພີ່ນ້ອງ. ແລະນີ້ຄືບໍລິເວນພາຍໃນວັດເພິ່ນເນາະ ວັດລ້າງ. ໂອ້ ຕື່ນຫົວກໍພໍແຮງແລ້ວ. ບໍລິເວນພາຍໃນອັນນີ້ຫົກປ່າຫຍ້າເນາະ ເຂົາເຈົ້າບໍ່ໄດ້ອະນາໄມ ມີແຕ່ປ່າມີແຕ່ຫຍ້າທາງນີ້. ທາດນີ້ແມ່ນເຂົາເຈົ້າມາຕັ້ງໃໝ່ເບິດເລີຍພີ່ນ້ອງ ທາດມາຕັ້ງໃໝ່ ທາດເກົ່ານຳບໍ່ ໜ້າຈະບໍ່ຢູ່ແລ້ວ ເພາະວ່າຂະໜາດເຮືອນຊານຍັງບໍ່ຢູ່ ທາດນ້ອຍໆອັນນີ້ ເອົາມາຕັ້ງໄວ້ເນາະ ກໍເລີ່ມມີການມາຕັ້ງທາດໃໝ່ແລ້ວ ມີຜູ້ເສຍກໍເຂົາເຈົ້າມາຕັ້ງໄວ້. ກໍຈະປະມານນີ້ ພາຍໃນບໍລິເວນວັດເນາະ ທີ່ພໍ່ຄຳເພິ່ນຢາກເຫັນເນາະ ລຸງຄຳເພິ່ນ ຈະປະມານນີ້. ດຽວເຮົາກໍຊິເດີນທາງຕໍ່ໄປ ເພາະວ່າໄດ້ຜ່ານມາທາງນີ້ ກໍເລີຍມາຖືໂອກາດນີ້ຖ່າຍໃຫ້ເພິ່ນເບິ່ງ ເພາະວ່າເຮົາຍັງມີພາລະກິດຍັງຊິໄປຕໍ່ເລື້ອຍໆຢູ່ພີ່ນ້ອງ. ອັນນີ້ຄືພາຍໃນວັດ ແຕ່ບໍ່ແນ່ໃຈ ບໍ່ເຫັນປ້າຍເນາະ ບໍ່ຮູ້ວ່າວັດຫຍັງຢູ່ນີ້ ແຕ່ວ່າວັດບ້ານໃໝ່ ບໍ່ຮູ້ວ່າເພິ່ນເອີ້ນວ່າວັດທົ່ງບໍ່ນະ. ໜ້າເສຍດາຍພີ່ນ້ອງເອີຍ ກາຍເປັນບ້ານເຮືອບ້ານຮ້າງເບິດ. ເສຍດາຍເຮືອນຊານບ້ານຊ່ອງ. ໂອ້ ແຕ່ວ່າກໍມີຄົນມາອາໄສຢູ່ ແຕ່ວ່າກໍບໍ່ຫຼາຍ ບໍ່ຫຼາຍ ບໍ່ກັບມາຢູ່ຄືເກົ່າແລ້ວພີ່ນ້ອງ. ປາດ ບັກມ່ວງບໍ່ລະ? ປາດໂທ້ ມາແຕ່ເກັບບັກມ່ວງເດີ ກໍຈະປະມານນີ້ແຫຼະເນາະ. ເປັນຄລິບທີສອງເນາະ ຖ່າຍໃຫ້ເບິ່ງ ຕາມຂອງພໍ່ລຸງຄຳເພິ່ນກໍຈະປະມານນີ້ແຫຼະ. ທາງເພິ່ນກໍມີນ້ຳເດ້. ກໍມີຄົນມາອາໄສ. ກໍມີຄົນມາອາໄສຢູ່ອີກຢູ່ພີ່ນ້ອງເອີຍ. ແມ້ວ່າມີຄົນມາອາໄສຢູ່ຕື່ມເນາະ ກະບໍ່ຫຼາຍ ບໍ່ຫຼາຍປານໃດ ເພາະວ່າເຂົາເຈົ້າກະມາອາໄສຢູ່ໃນຊ່ວງເຮັດໄຮ່ເຮັດນາ ແລະກະເຮັດສວນ ຍັງມາຢູ່ບໍ່ຫຼາຍພີ່ນ້ອງເອີຍ. ກໍຈະປະມານນີ້ ໜ້າເສຍດາຍເຮືອນຊານບ້ານຊ່ອງເພິ່ນ. ແຕ່ລະຫຼັງກໍມີແຕ່ຫຼັງງາມໆເດ້. ນ້ອງບາງຄົນບາງທ່ານກໍເຄີຍເຫັນແລ້ວ ແລະກໍບາງທ່ານກໍຍັງບໍ່ເຄີຍເຫັນກໍຍັງມີເນາະ. ຖ້າມັກຖ້າຊອບກໍຝາກກົດຕິດຕາມ ກົດແຊ ກົດໄລເດີພີ່ນ້ອງເດີເນາະ. ຄລິບນີ້ກໍຊິຈົບເນາະ ຊິໄປຕໍ່ ເດີນທາງຕໍ່ພີ່ນ້ອງເອີຍ. ກໍຂອບຄຸນຂອບໃຈພີ່ນ້ອງທຸກໆທ່ານທີ່ເຂົ້າມາຮັບເບິ່ງຮັບຊົມ ແລະເປັນກຳລັງໃຈໃຫ້ເນາະ. ກໍຝາກກົດໄລກົດແຊເປັນກຳລັງໃຈໃຫ້ຕະຫຼອດໄປເດີພີ່ນ້ອງເດີເນາະ. ສຳລັບຄລິບນີ້ຈົບພຽງເທົ່ານີ້ເນາະ. ຂໍຂອບຄຸນຂອບໃຈ ຂໍໃຫ້ພໍ່ແມ່ພີ່ນ້ອງຢູ່ດີມີແຮງເບິດສູ່ຜູ້ຄົນເດີພີ່ນ້ອງເນາະ. ບາຍບາຍ.